ອັນຄືໃຫ້ຖາມຈັກຄຳແດ່ເດີ ອັນສອງຄົນນີ້ເດີ. ຊຸມເຈົ້າພາຂ້ອຍມາເຮັດຫຍັງ? ຊຸມເຈົ້າພາຂ້ອຍມາເຮັດຫຍັງ? ຖາມແດ່. ໃຫ້ຂ້ອຍມາເພື່ອມາເບິ່ງຊຸມເຈົ້າສອງຄົນຮັກກັນນີ້ ຈັບມືຖືແຂນກັນໄປນີ້. ຄັນຊຸມເຈົ້າຊິເຮັດແບບນີ້ນະ ຊຸມເຈົ້າເອົາຂ້ອຍໄປໂພດຊະໄປ. FC ທາງຝັ່ງໄທ ແລະກໍທາງຝັ່ງລາວເດີ. ແລະມື້ນີ້ຂ້ອຍກໍມີໂອກາດໄດ້ມາທ່ຽວງານລອຍກະທົງຢູ່ທີ່ບາງບອນເດີ. ມາເບິ່ງໝາກຕາໄລເດີນີ້ເດີ. ຕອນນ້ອຍໆນະ ຢາກຂຶ້ນແທ້ຢາກຂຶ້ນວ່າ ແຕ່ບໍ່ມີເງິນຂຶ້ນ ຊຸມເຈົ້າເອີຍ. ພໍໃຫຍ່ມາພໍມີເງິນຂຶ້ນບໍ່ໄດ້. ຮູ້ແລ້ວບໍ່ ອັນທີ່ລູກຊີ້ນຊຸມເຈົ້າກິນຊຸມື້ນີ້ ເຂົາບໍ່ໄດ້ເຮັດມາຈາກຊີ້ນໃດ ເຂົາເຮັດມາຈາກແປ້ງ. ຮູ້ແລ້ວບໍ່? ແລະກໍຂໍຖາມ FC ທາງຝັ່ງໄທ ແລະກໍທາງຝັ່ງລາວທຸກຄົນນຳເດີ ວ່າເປັນຫຍັງກະທົງນີ້ເຂົາຕ້ອງເອົາໃບຕອງກ້ວຍເຮັດ? ເອົາໃບຕອງອັນອື່ນເຮັດບໍ່ໄດ້ບໍ່? ໃຜກໍໄດ້ມາຕອບຂ້ອຍແດ່. ຍ່າງກາຍໄປກາຍມາ ກະບໍ່ວິດ ອັນເຫັນອັນສອງຄົນອັນເກົ່າອັນນີ້. ເຫັນອີກແລ້ວ ເຫັນອີກແລ້ວ ຄົນຮັກກັນນີ້. ແນວໃດດຽວນີ້ ເຮັດແນວໃດ? ບໍ່ໄປໃສກໍຄືແຕ່ເຫັນແທ້. ວາດສະໜາຂ້ອຍມັນພໍແຕ່ຊ່ຳນີ້ບໍ່? ໄດ້ເບິ່ງຄົນເຂົາຮັກກັນນີ້ບໍ່? ນີ້ຂ້ອຍກໍໄດ້ມາລອຍກະທົງ ແລ້ວກໍອະທິຖານໄດ໋ ຂໍໃຫ້ຄວາມເຮ້ຍຄວາມບັນໄລຈົ່ງອອກໄປຈາກຊີວິດຜູ້ຂ້າດ້ວຍເຖີດ. ສາທຸ ນະໂມທາມິ ອະນະມີທາມຸ ສາທຸ. ແລ້ວຕອນທີ່ຂ້ອຍຊິລອຍກະທົງເນາະ ລອຍກະທົງແລ້ວ ຂ້ອຍຖ່າຍປຶບມາ ຂ້ອຍກໍເຫັນອີ່ຫຍັງບາງຢ່າງ. ຂ້ອຍເຫັນເຈົ້າແມ່ນາຄີຊຸມເຈົ້າ. ເຮີ້ຍ ບໍ່ແມ່ນຕິ ໜ້າຈະເປັນເຈົ້າພໍ່ນາຄີຕິນີ້.